ຂໍລູກຍອດນຳກັນເດີ. ເທື່ອນີ້ກະເປັນຄັ້ງທຳອິດໃນປະເທດລາວເນາະ ຫຼືວ່າອາດຈະເປັນຄັ້ງທີສອງທີສາມກະບໍ່ຮູ້ເນາະ ເພາະວ່າເຄີຍມາແຕ່ຄັ້ງແລກ ກະຫາກະເຄີຍມາງານແບບນີ້ ງານບຸນປັ້ນ ບຸນສານໂດຍເຟືອງ ອາດຈະເປັນຂອງແຕ່ລະບ້ານ ແຕ່ລະບ້ານເນາະ ເປັນສັນຍະລັກຂອງບ້ານໃຜບ້ານມັນ. ໄດ້ຈັກໜ້ອຍໜຶ່ງ ເຫັນໂດຣນບິນຢູ່ຫວ່າງໜຶ່ງນີ້ ເປັນການປະກວດ ເພິ່ນຈະໄດ້ຖ່າຍພາບເທິງໜ້າດິນເນາະ ບຸນເຟືອງຍັກຄັ້ງທຳອິດໃນລາວ. ອັນນີ້ຈະເປັນຮູບຫຍັງບໍ່ຮູ້ຄືກັນນະ. ເພາະວ່າປັດຈຸບັນນີ້ກະ 5 ໂມງ 35 ນາທີແລ້ວໃດ໋. ຊ້າງຫຼືຄວາຍວະ? ບັນດາທ່ານມາແລ້ວກະເຊີນຄະນະຜູ້ຊອບໃນຈັດໃຫ້ເພິ່ນນັ່ງນີ້ໄດ໋. ມີຮູບຄົນນີ້ເນາະ. ເຊີນເພິ່ນ. ບໍ່ມີ ບໍ່ຢາກມີແທ້. ນີ້ແຫຼະວ່ານີ້. ອັນນີ້ໜ້າຈະເປັນໝາກສາລີນະ ກັບດາວບອກກັນ ຫຼືວ່າເຂົ້າຈີ່ບໍ? ຫຍັງ ເຂົ້າໂພດແມ່ນແຫຼະນີ້ ແຕ່ນີ້ຈະເປັນໃບມັນ. ປ້າ ໂຕນີ້ ເຮັດຫຍັງອັນນີ້? ຂ້ອຍວາງ ແຂະ ແຂະ. ໃສ່ປັນນະເດ ສີໄທເຈົ້າເດ ປັນອັນໝາກນາວລະວ່າ ໝາກນາວ ໝາກນາວເໜືອ ບໍ່ແມ່ນ ສີໄທ ເຈົ້າເດີ ສີໄທອັນນີ້ນະ. ບ້ານຫຍັງວະ? ຫ້ອງການອຸດສາຫະກຳ ການຄ້າເມືອງ. ເພິ່ນຈະເຮັດເປັນຮູບແຄເນາະ ສົງໄສຢູ່ເມືອງເພິ່ນມີແຄບໍ່? ອັນນີ້ເປັນຮູບແຂນນະ ງາມຫຼາຍພີ່ນ້ອງໂຕນີ້. ຄວາມຜູກພັນລະຫວ່າງຊ້າງກັບຄົນ ມຊ ສີໄຄ. ຊ້າງກັບຄົນໄດ້ຜູກພັນກັນມາແຕ່ດົນນານແລ້ວ. ຄົນເຮົາຍັງໄດ້ໃຊ້ຊ້າງຊ່ວຍແຮງໃນວຽກງານຕ່າງໆ ເຊັ່ນ ເປັນຍານພາຫະນະລາກແກ່ສິນຄ້າ. ນັກຮຽນເພິ່ນເນາະ ກຽມເລົ່າບົດອະທິບາຍກ່ຽວກັບຮູບປັ້ນນີ້ເນາະ ຮູບ ເຊື້ອນຮູບປັ້ນກະບໍ່ແມ່ນດິນເນາະ ຮູບຊານເນາະ ໃຊ່ໄໝ ຮູບ ບຸນເຟືອງຍັກ 12 ຫາ 14 ກຸມພາ ຕົງກັບວັນແຫ່ງຄວາມຮັກເລີຍເນາະ ເພິ່ນຈັດ. ອັນນີ້ຈະເປັນຂອງບ້ານແກ້ງແຮດ ເຮັດຮູບແຮດມາເລີຍເນາະ ເຮັດໂດຍເຟືອງ ແລ້ວກໍອົງປະກອບມີຫຼາຍອັນ. ອັນນີ້ຍັງວ່າເອົາຫຍັງເຮັດຕາມັນວະ? ອາດຈະເປັນຂອງແກ້ວ ແກ້ວກົດຢາ ຢາເດັກນ້ອຍກິນ. ຫຍັບມາໂຕນີ້ຊິເປັນມ້າ ເພິ່ນເຮັດຄືຂະໜາດເນາະ. ຂອງບ້ານຫຍັງວະ? ບ້ານຍາງຄຳ ດິນແດນນ້ຳ ດິນແດນ ດິນດຳນ້ຳຊຸ່ມ ນ້ຳຫ້ວຍໄຫຼ ບ້ານເປັນນາຊອນ ພີ່ນ້ອງເອີຍ. ອັນນີ້ຫຍັງວະ? ອັນນີ້ຈະເປັນກົບຂອງບ້ານ ເມືອງເຊບັ້ງໄຟ. ວ້າໂຕ ໃສ່ດຳນາເດ້ເນາະ ຄືຊິເຢັນຄັກ. ອັນນີ້ຫຍັງວະ? ຈັກໂຕຫຍັງວະ? ເບິ່ງບໍ່ອອກ. ກະຕ່າຍ ບ້ານບໍ່ໄຂ່ ເມືອງໄຊບູລີ. ນີ້ຫຍັງວະ? ອະໄລ? ອໍ ເປັນໂຮມັນ ມັນຕົ້ນ. ບ້ານຫຍັງວະ? ອໍ ແນວພັນໃຫຍ່. ເຈົ້າຂອງບ້ານ ແນວພັນ ເກັດມັງກອນ. ເປີດງານກະມີຜູ້ຊົມເຂົ້າມາເບິ່ງຫຼາກຫຼາຍ ກະມີ ອາດຈະມີນ້ອງນັກຮຽນນຳມາອະທິບາຍປະຫວັດຄວາມເປັນມາຂອງຊ້າງ ຂອງຮູບເຟືອງແຕ່ລະໂຕເນາະ. ດຽວຊິພາເລາະໄປເວທີກ່ອນ ໄປຮ້ານຕັ້ງເຄື່ອງ ເຊັກຊາວເຄື່ອງດົນຕີຂອງໃຜຂອງມັນຕອນນີ້. ມີລົດແຫ່ອີກ ອ້າຍເຄີຍເຫັນເດ້ນີ້ ລົດແຫ່ ເປັນລົດໄຖ ເອົາລົດອີແຕນ ເອົາລົດໄຖມາເຮັດ ຄັກອີ່ຫຼີ ມາຫຼາຍແລ້ວ ໝັ້ນໃຈກັບໂຕແຮກນຳມື້ນີ້ ວ່າ ອີກພັນກັບໂຕຈິງໂລດ. ໄປດີ ມາແຕ່ໃສນີ້? ມາຈາກໃສເນາະ? ມາຈາກສີໄຄ. ໂອ້ ເຂົາວົງພິນບໍ່ ອັນນີ້ບໍ່? ໂດຍ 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 ແມ່ນແຫຼະ. ຢ່າຫຼິ້ນແລ້ວບໍ່? ສີໄຄ ໂປງລາງ ມາຈາກສີໄຄ. ໂອ້ ງານແຫ່ ງານດອງ ແຫ່ດອງ ແຫ່ຫຍັງ ແຫ່ກອງບຸນ ແຫ່ຫຍັງ ຮັບໄດ້ເບິດ. ຢູ່ລາວນີ້ລະວ່າ ສີໄຄຢູ່ລາວນີ້. ບ້ານສີໄຄ ບ້ານສີໄຄ ໄຄ ເມືອງໄຊບູລີນີ້ລະ. ໂອ້ ຢ່າແຫ່ແລ້ວນີ້ນະ. ຍັງ ຍັງມາ ຮະ ມານີ້ລະ ຫາກໍມາ ຫາກໍມາ. ງານນີ້ຈັກມື້ວະ? ມື້ອື່ນກໍມີບໍ່? ມື້ອື່ນອາດຊິບໍ່ໄດ້ມາເດີ ມາເທົ່າມື້ດຽວເທົ່ານີ້ແຫຼະ. ມື້ດຽວນີ້ເນາະ. ເຈົ້າ ເຈົ້າ ເຈົ້າ. ໂອ້ ຄັກເນາະ. ເອົາ ເຊີນ ເຊີນ. ເປັນມືກອງ ຮະ? ມືກອງ ມືເບສ ມືກີຕາ. ອໍ ມືກີຕາເຫ ລອ? ມືກີຕາ ມາໂຊໂລນຳກັນ ຊ່ອຍກັນໄດ້ ໄດ້ບໍ່? ຫຼິ້ນຕອນໃດນີ້ນະຊະ? ຫຼິ້ນຕອນໃດ? ຕອນນີ້ເພິ່ນຖາມເບິ່ງຊອງເນາະ ດຽວຊິເອົາຊອງໃຫ້ເພິ່ນເບິ່ງ. ຊອງ ນີ້ ຕົວນີ້ສິດບ່າວຜູ້ໄທ. ເສື້ອແດງໆ ສິດບ່າວຜູ້ໄທ ຂຽນເອົາໄປຂຽນເນາະ ຕົວພາສາໄທ ພາສາລາວກໍໄດ້. ແຫ່ຕອນແລງນີ້ບໍ່ ແຫ່ນີ້ບໍ່? ແຫ່ມາແລ້ວ ແຫ່ນີ້ແຫຼະ. ແຫ່ມາແລ້ວມາຈອດຖ້າຢູ່ນີ້ ເພິ່ນວ່າ ເພິ່ນຖ້າປະກວດແລ້ວມີຫຍັງເດີ ຄັນວ່າເພິ່ນໃຫ້ເມືອກໍຊິເມືອ. ເອົາ ເພິ່ນຍັງເຮັດຫຍັງຕໍ່ນີ້? ແລ້ວແຫຼະ ອັນນີ້ນະ ພຸ້ນນີ້ ເພິ່ນຍັງຊິມາປະກວດອີກ. ແມ່ນແລ້ວເນາະ ມາປະກວດອີກ. ປະກວດ ນີ້ລະ ນ້ອງແຫ່ນີ້ມານຳ ຈຶ່ງຢູ່ນີ້. ເອົາ ເຮັດປີທຳອິດບໍ່ ຫຼືເຮັດແຕ່ເຫິງແລ້ວນີ້ນະ? ອັນນີ້ບໍ່? ເຮັດອັນຫຸ່ນນີ້ ກໍເລີ່ມປີນີ້ແຫຼະ. ກໍເລີ່ມປີນີ້. ແມ່ນ. ໜ້າກະຈັດແລ້ວ ເມືອງໄຊບູລີ ບໍ່ແມ່ນແຂວງສະຫວັນນະເຂດ ແມ່ນເປັນເມືອງທຳອິດ. ເມືອງທຳອິດ ບໍ່ແມ່ນຄັ້ງແລກໃນລາວບໍ່ຈັກອັນນີ້. ຈັ່ງວ່າ ຄືບໍ່ເຫັນນະຢູ່ໃນລາວນະ ເຫັນແຕ່ຢູ່ນີ້ແຫຼະ ແຕ່ຢູ່ບ່ອນອື່ນ ເຫັນແຕ່ຢູ່ໄທສ່ວນຫຼາຍນະ. ແມ່ນໆ ແມ່ນ ໂປຣໂມເຕີມາແຕ່ໄທເພິ່ນປະມູນ. ເມືອງໄຊບູລີນີ້ເປັນ ຈານຈັກກີເນາະ ເພິ່ນກໍເຮັດຊ່ອງຢູທູບຄືກັນ ເພິ່ນມາຖ່າຍ. ນີ້ເຮົາກໍຊິສຳພາດເພິ່ນຕົວນີ້ເນາະ. ດຽວມື້ແລງເຈີກັນ ມື້ແລງມີການເຊບສົດເນາະ ດຽວຊິຖ່າຍໃຫ້ເບິ່ງ. ເພື່ອບໍ່ເປັນການ ຕອນນີ້ເຮົາມາຊື້ນ້ຳກ່ອນ ຫິວນ້ຳແຮງ ອາກາດກໍຮ້ອນ ຄືຊືດໝົດເລີຍ. ກໍຖືວ່າຈະໄດ້ຮູ້ຜົນຂອງອັນຄະແນນໃນການ ມີແຕ່ຈອກ 8000 ກັບ 10000 ບໍ່? ສຳລັບພິທີຂອງເຮົາກໍບໍ່ທັນໄດ້ ມີແຕ່ຈອກ 8 ກັບຈອກ 10 ບໍ່? ຫຼັງຈາກໃຫ້ຄະແນນແລ້ວ ວັນນີ້ເພິ່ນວ່າມັນກໍມີຂໍ້ມູນ ຈ່າຍເງິນເພິ່ນໄປເນາະ ມັນມີສາມ ມີສອງເນາະ ມີສອງ 1000 ມີຄວາມຜູກພັນກັບຄົນ ເພິ່ນວ່າຊ້າງແມ່ນສັດທີ່ກຳເນີດຂຶ້ນໃນໂລກ ສຳລັບຊ້າງໄດ໋ເນາະ ພາຫະນະຂົນສົ່ງ ຊ້າງຍັງເປັນສັດທີ່ມີຄວາມສະຫຼາດ ຄົນເຮົາສາມາດຝຶກຊ້າງໃຫ້ແກ່ລາກ ແກ່ສິ່ງ ການ ຫ້ອງກຳອຸດສາຫະກຳການຄ້າ ແລະ ໂຮງຮຽນ ມສ ສີໄຄ ໂດຍແມ່ນທັງຄູອາຈານ ແລະ ນັກຮຽນພາຍໃນ ມສ ສີໄຄ ໄດ້ສະແດງຄວາມຮູ້ຄວາມສາມາດ. ໂຮງຮຽນມັດທະຍົມສົມບູນສີໄຄ ຖືວ່າຊ້າງຂອງ ມສ ສີໄຄນີ້ເນາະ ຖືວ່າມີຄວາມສູງຢູ່ 2.70 ຊັງຕີແມັດ ໝາຍຄວາມວ່າ ຊາດລາວຈະເລີນກ້າວ ມສ ສີໄຄ ພ້ອມກັນສ້າງຮູບຊ້າງ ຂຶ້ນແບບຟ້າວໆ ເພື່ອຮ່ວມງານບຸນສົມສີໄຄ. ຕອນນີ້ເຮົາກໍເຫັນຄົນຄົນໜຶ່ງໃນ ບໍ່ແມ່ນທີມງານເຮົາເນາະ ບໍ່ໄດ້ມານຳກັນ ແຕ່ວ່າຈັກເພິ່ນລົງມາໃສ ດຽວໄປສຳພາດ. ກະໃຜມີຄວາມຮັກ ຊິແມ່ນລຸ້ນທ່ານສາຍສະໝອນ ວົງຜາວັນ ພຸ້ນລະ ກ່ອນ ດຽວຊິໄປຖາມເພິ່ນ. ກະເປັນຕູບເນາະ ນອນເຝົ້າລານເຂົ້ານີ້ ນອກຈາກນັ້ນກໍມີທັງໂປງລາງ ບໍ່ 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 ທາງສີໄຄກໍໄດ້. ເພິ່ນກະ ຕອນນີ້ຄລິບເຮົາກໍຊິຈົບພຽງເທົ່ານີ້ເນາະ. ພໍ່ແມ່ພີ່ນ້ອງ ຄລິບໜ້າພໍ້ກັນໃໝ່ ບາຍບາຍ. ເພື່ອຄວາມບັນເທີງພີ່ນ້ອງເນາະ ງານບຸນງານດອງ. ສຳລັບຜູ້ຂາຍເຄື່ອງປະຈຳຢູ່ໃນຕະຫຼາດນີ້ ຍັບກັນເຂົ້າມາທາງພີ້ໄດ໋. ອັນນີ້ຊິເປັນກີຕາທາງລູກຄ້າເນາະ ເພິ່ນເອົາມາໃຫ້ເຊັກອັບ ແລ້ວເພິ່ນວ່າໃຫ້ມາລອງຫຼິ້ນເລີຍ. ທາງບ້ານສີໄຄຫັ້ນນະ ທາງຊົນເບິ່ງ ດຽວຊິລອງຟັງສຽງກັນເລີຍເນາະ. ຕໍ່ລູກຍອດນຳກັນເດີ.